ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາຫາຄອບຄົວນ້ອງພັດພີ່ນ້ອງເອີຍ ມັນເປັນເດັກກຳພ້າແຫຼະເນາະ ພໍ່ແມ່ ພໍ່ເສຍ ແມ່ໄປທຳງານກຸງເທບຫັ້ນແຫຼະ ຂາດການຕິດຕໍ່ເນາະ. ມື້ນີ້ກໍມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະເນາະ ເຂົ້າມາຫານ້ອງ ເພາະວ່າປົກກະຕິມານີ້ບໍ່ຄ່ອຍເຈີນ້ອງດອກ ຫາໂຕຍາກນີ້ແຫຼະພີ່ນ້ອງ. ເຮືອນຊານມັນກໍເດ້ ເຮືອນຊານລານແປ້ນກໍຊິປະມານນີ້ແຫຼະ ເຮືອນເປັນຕູບ ບ່ອນນ້ອງອາໄສຢູ່ ບໍ່ຮູ້ຢູ່ກັບຈັກຄົນ ໝູ່ມາຫຼິ້ນນຳບໍ. ບໍ່ໄດ້ເຂົ້າມາກໍຫຼາຍພີ່ນ້ອງ ເປັນທິດປາຍແລ້ວບໍ່ຈັກ ຫາບໍ່ໄດ້ມານີ້ ຄິດວ່າຢູ່ຫຼາຍຄົນພີ່ນ້ອງ ຢູ່ຜູ້ດຽວວ່າຊັ້ນ ໃສ່ເກີບຫຼາຍຄູ່ ຄັກເກີບແຕ່ລະຄູ່ນີ້ເນາະ ມີແຕ່ອັນຊົນເຜົ່າທັງນັ້ນເລີຍ. ມື້ນີ້ບໍ່ໄປທາງໃດເນາະ ຢູ່ລຸ່ມ ຢູ່ເທິງ ເທິງຢູ່ລຸ່ມ. ສະບາຍດີເນາະ ໂດຍ ສະບາຍດີ ພັດ. ອໍ ມື້ນີ້ບໍ່ໄດ້ໄປທາງໃດບໍ່? ໄປຢູ່ ວ່າຊິໄປຫາເກັບໝາກຂາມ. ອໍ ຍັງມີຢູ່ບໍ່ໝາກຂາມນະ? ໂດຍ. ລົງຕະລ່າງບໍ່? ລົງມາກໍໄດ້ ເນາະ ລົງມາ ລົງມາ ມັນໂລ່ງໆນີ້ ມັນອົບອ້າວເດ້ ບໍ່ມີພັດລົມ ອາກາດອົບອ້າວ. ວ່າໄປເຍືອງຂຽດ ໄປກ້ານຂຽດ ຫາກະມາມື້ເຊົ້ານີ້ບໍ່? ບໍ່ ມາແຕ່ມື້ຄືນ ຫາເບິດຄືນ ສົມມື້ເຊົ້າບໍ່? ຍັງບໍ່ໄດ້ຂາຍບໍ່? ໂດຍ. ເອົາຂຽດລົງມາເບິ່ງນຳ ເອົາລົງມາຊະ ໂຕໃດໜ້ອຍໄດ້ຫຼາຍຫັ້ນ. ໃຫຍ່ຕົວນ້ອຍຫັ້ນໃດ ໄດ້ຫຼາຍປານໃດນະ ສັ່ງມາຊື້ບໍ່? ພຸ້ນນະ ຈົນນັ້ນ ເຕັມຂອງເລີຍບໍ່ຈັກ ເຕັມຂອງພຸ້ນນະ. ບໍ່ ຄືເຫັນຖືໜັກໆ. ທາງໃດເຮົາບໍ່ຄ່ອຍບໍ່ເຮີ້ຍ ຂອງລະໜ່ວຍບັກໃຫຍ່. ອ້າວ ເຈົ້າກໍບໍ່ທັນໄດ້ເບິ່ງບໍ່? ບໍ່ທັນໄດ້ເຫັນບໍ່? ບໍ່ແລ້ວ. ເອີ ໄດ້ບໍ່ຫຼາຍ ຫຼາຍບໍ່? ບໍ່ຫຼາຍເທົ່າໃດ ບໍ່ ບໍ່ຫຼາຍ ສະແດງວ່າບໍ່ໄດ້ເນາະ ບໍ່ມາເທົ່າໃດເດ້ໝໍນີ້. ເອົາມາປີ້ງອັນແຮະນະ. ເອົາ ສະບາຍດີກ່ອນເນາະ. ໂດຍ ສະບາຍດີ. ເອີ ເພາະວ່ານັ່ງທາງນັ້ນບໍ່ດີບໍ່? ບໍ່ ນີ້ແຫຼະ ເພາະຢ້ານໂທລະສັບມັນຊິວາງໄດ້ ມັນຄ່ອຍ ເບິ່ງ ຊິນີ້ໃໝ່ ປ່ຽນມຸມບໍ່? ຫ້ວຍ ຮູ້ສຶກວ່າເຟືອງນະມັນຊິຫຼົ່ນລົງນຳ. ເອີ ພີ່ໆ ນ້ອງພັດ ມຶງມານັ່ງມຸມນີ້ກໍໄດ້. ເອົາແມ່ຂຽດ ມາທີ່ຂອງຂຽດ ແລ້ວເອົາຖົງຢາງມາເຮັດຫຍັງ? ເພາະວ່າມັນຄ່ອຍເດ້. ຖົງຢາງມາໃສ່ຂຽດບໍ່? ກໍລະວ່າແຕ່ຫວຽດ ຊັ້ນເຂົາເວົ້າ ບໍ່ແມ່ນຫວຽດເນາະ ບໍ່ນ້ອງພັດ ຄ້າຍໆເນາະ ຫວຽດຊັ້ນບໍ່? ຈັກວ່າລູກເຄິ່ງບໍ່ຈັກ. ບໍ່ ບໍ່ແມ່ນ. ເອີ ຄັນເວົ້າພາສາພື້ນບ້ານນີ້ບໍ່? ໂດຍ. ເວົ້າຟັງເປັນພາສາຫວຽດແທ້ບໍ່ແມ່ນ. ພາສາບ້ານເຈົ້າ ລາວເມົາ. ໂດຍ. ເອີ ຢ່າບອກເດີວ່າລູກນ້ອງ. ໂດຍ. ເອີ ຜົວປ້ານ້ອງບໍ່ນະ? ແມ່ນ. ໄປເມົາມາແຕ່ໃສ? ເຮືອນດີບໍ່ຈັກ. ມາຈັກໂມງໄປເຍືອງນະ? ປະມານ 12 ໂມງ. ອໍ ໄປເຍືອງແຖວໃດນີ້? ແຖວທົ່ງນາ. ໄປເຍືອງໄປກ້ານ ຊິເວົ້າແຕ່ລະທ້ອງຖິ່ນ ແຕ່ລະພື້ນບ້ານຊິບໍ່ຄືກັນ. ບາງຄົນກໍວ່າໄປໄຕ່ຂຽດ ໄປເຍືອງຂຽດ ແຕ່ບ້ານເຮົານີ້ເອີ້ນໄປເຍືອງຂຽດ. ເອີ ພາສາໄທ ພາສາໄທມັນເອີ້ນໄຕ່ຂຽດ ເຮົາກໍເຍືອງຂຽດຫັ້ນແຫຼະ. ເອີ ເຍືອງຂຽດ ແຕ່ບາງໝູ່ບ້ານເຂົາເຈົ້າເອີ້ນວ່າໄປກ້ານເດ້ ກ້ານຂຽດ. ເອີ ໄປກ້ານຂຽດ ບາງໝູ່ບ້ານເຂົາເອີ້ນວ່າໄປສ່ອງຂຽດ ນີ້ ມີຄືກັນອີກ. ແລ້ວແຕ່ອີກບໍ່? ເຮົາບໍ່ຄືກັນ ພາສາທ້ອງຖິ່ນແຕ່ລະໝູ່ບ້ານ ແຕ່ລະເຂດ. ເຂົ້າມາມື້ນີ້ກໍຄືມີທັງພີ່ຟ້າ ຫຼືວ່າພີ່ຊ້າເນາະ ຟ້າກັບຊ້າ. ຕ້ອງຂໍໂທດຂໍອະໄພເນາະ ຖ້າວ່າເວົ້າຊື່ເພິ່ນບໍ່ຖືກ ເພາະວ່າຢ້ານເພິ່ນຂຽນຜິດເນາະ. ເພິ່ນເຫັນຄລິບນ້ອງ ເລີຍຝາກເງິນມາໃຫ້ຫັ້ນລະ. ແລ້ວແຕ່ບ່າວລາວເຫັນຕາມສົມຄວນ ເພິ່ນວ່າ ຝາກເງິນມາໃຫ້ເປັນນ້ຳຈິດນ້ຳໃຈ. ຍັງເຫຼືອຢູ່ບໍ່ເງິນນະ? ເບິດແລ້ວ. ເບິດແລ້ວ? ໂດຍ. ໂອ້ຍ ບໍ່ມີເງິນຕິດໂຕຈັກກີບເລີຍບໍ່ດຽວນີ້? ບໍ່. ບໍ່ມີ. ໄປຊື້ຫຍັງເບິດນະ? ຊື້ກິນບໍ່? ຊື້ກິນ ຊື້ຂອງກິນແດ່ບາງເທື່ອ. ເອີ ຊື້ກິນ ຊື້ຂອງກິນ. ເບິດແລ້ວບໍ່ມາມ່າ? ເບິດແລ້ວ ຍັງແຕ່ແກັດມັນ. ເຫຼືອແຕ່ແກັດ. ໂດຍ ໃຫ້ພີ່ນ້ອງແດ່. ແມ່ນແຫຼະ ແບບ ແມ່ນແຫຼະ ມັນຫຼາຍຄົນເດ້. ເຮົາແບບວ່າ ຢູ່ນຳເພິ່ນ. ເອີ ຢູ່ນຳເພິ່ນ ຊິມາເຊື່ອງກິນຫຼີກິນຜູ້ດຽວບໍ່ໄດ້ເນາະ ນ້ອງພັດ. ເວລາເຮົາມີເຮົາຕ້ອງແບ່ງ. ເອີ ຕ້ອງແບ່ງໄດ້ເຮີ້ຍ. ຈັກໜ້ອຍເພິ່ນຊິວ່າໃຫ້ໄດ້ເນາະ ບັກນີ້ໄດ້ຂອງກິນ ກິນຜູ້ດຽວເນາະ ມຶງນີ້ ເພິ່ນຊິວ່າອີກແຫຼະ. ໂດຍ. ເອີ ມັນແມ່ນຂອງເພິ່ນໄດ໋ ຕອນນັ້ນນະ ຕ້ອງແບ່ງ ເພາະວ່າເຂົາເຈົ້າກໍມີເດັກນ້ອຍເດ້. ກິນເຂົ້າເຊົ້າແລ້ວນີ້? ຍັງ. ຍັງບໍ່. ຫາກະຕື່ນບໍ່? ໂດຍ. ບໍ່ໄດ້ກິນເຂົ້າເຊົ້າ. ຊີວິດ ພີ່ນ້ອງເອີຍ ໂຕຄົນດຽວ ເປັນມາແນວນີ້ແຫຼະ. ເຂົ້າເດ້ ເຂົາເຈົ້າຊິຕິບມາໃຫ້ແລ້ວບໍ່? ບໍ່ໄດ້ໄປໃຫ້ແລ້ວ ມີແຕ່ມາເອົາເອງ. ໂອ້ ໄປເອົາເອງ. ໂດຍ. ນຶກວ່າແຕ່ລະມື້ແລ້ວເພິ່ນໃສ່ຕິບມາປ້ອນໄວ້ໃຫ້ໂລດ. ບໍ່. ແຕ່ລະຊິໃສ່ຕິບໃຫ້ ແຕ່ວ່າເຮົາຍ່າງໄປເອົາເອງ ບາດນີ້ເອົາມາກິນເອງ. ແນວນີ້ບໍ່? ໝາກຂາມນະເບິດແລ້ວບໍ່? ຍັງຢູ່ແຕ່ບໍ່ຫຼາຍ. ຍັງເນາະ. ໂດຍ. ຊິໄປຫາໝາກຂາມແລ້ວວ່າຊັ້ນ. ຊິໄປຫາໝາກຂາມຢູ່. ກໍດີຢູ່ທີ່ເຮົາມາທັນເນາະ. ຕື່ນແລ້ວ ຖ້າກິນເຂົ້າແລ້ວວ່າຊິໄປຫາໝາກຂາມແລ້ວ. ໂອ້ ໂລແນວໃດແນວນີ້ນະ? ມັນແມ່ນລົງກວ່າເກົ່າແລ້ວບໍ່? ໂລ 6500. ຂຶ້ນແລ້ວ. ຍັງ ໝາກຂາມຊິເບິດແລ້ວຂຶ້ນບໍ່? ໂດຍ. ມັນເລີ່ມອຶດເດ້. ໂລ 6500 ພີ່ນ້ອງເອີຍ 6500 ກີບ. ເງິນບາດກໍ ກະ ໂອ້ຍ ຈັກບາດບຸນີ້ ໄດ້ບໍ່ 10 ບາດເນາະ 10 ກວ່າບາດບໍ່ເຈົ້າ? ບໍ່ຮອດດອກ 10 ກວ່າບາດ. ຈັກເທົ່າໃດເດີ ເລດເງິນກັບພີ່ນ້ອງເອີຍເນາະ. ຂໍໂທດຂໍອະໄພຫຼາຍໆ ເລດເງິນແຕ່ລະ ຄືກັນ ແຕ່ລະໝູ່ບ້ານ ແຕ່ລະເມືອງ ແຕ່ລະແຂວງຊິບໍ່ຄືກັນ. ເລດເງິນໃນທະນາຄານ ເລດເງິນໃນທ້ອງຕະຫຼາດກໍຊິບໍ່ຄືກັນເດີເນາະ. ທະນາຄານນີ້ຊິຖືກກວ່າອັນທ້ອງຕະຫຼາດ ລະວະ ທ້ອງຕະຫຼາດແຂງ. ນີ້ຄືບາງຄົນແຫຼະ FC ບາງຄົນເນາະ ເພິ່ນຝາກເງິນມານີ້ ເພິ່ນຊິໄລ່ມາໃຫ້ເລີຍວ່າ ຕ້ອງໃຊ້ແບບເລດໃນ Google. ເອີ ເລດໃນ Google ມັນຊິບໍ່ຕົງໃນຮ້ານແລກເງິນທົ່ວໄປເດີພີ່ນ້ອງເອີຍນະ. ມັນຊິ ເຂົາຊິຄິດສູງ. ເອີ ບາງທີມັນກໍຄິດສູງກວ່າ ຄືເພິ່ນໄລ່ມາໃຫ້ເຮົາຫັ້ນແຫຼະ 1,000 ເພິ່ນໄລ່ເທົ່າໃດວະ 690,000 ພຸ້ນ. ປາດໂທ້ ຈະແມ່ນຊິຄືເຈົ້າໄລ່ຕອນນັ້ນແຫຼະ ເຈົ້າໄລ່ ຄັນໄປໄລ່ແບບນັ້ນມັນກໍຫຼຸບຕາຍຂາຍຂີ້ເບົາລາວແລ້ວວ່າ ຊິໄດ້ຈົກທຶນໃສ ຄັນໄປໄລ່ແບບນັ້ນ 690,000 ເກືອບ 700,000. ບັດເຮົາໄປແລກໄປບໍ່ໄດ້ ບັດເຮົາໄປແລກບໍ່ໄດ້ແຕ່ 600,000 ປາຍໜ້ອຍໆ. 600,000 ເທົ່າໃດ 650,000 ແນວນີ້ ເພິ່ນໄລ່ມາໃຫ້ 690,000. ມັນບໍ່ແມ່ນເດີພີ່ນ້ອງເດີ ຫຼາຍຜູ້ຫຼາຍຄົນ ເງິນມັນກໍຂຶ້ນໆລົງໆຢູ່ໄດ໋ ມັນບໍ່ໄດ້ຢູ່ຄົງທີ່. ເຊື່ອບ່າວລາວນີ້ເອົາເງິນໄປກິນແລ້ວ ເພິ່ນຊິວ່າ ເອີ ໄປໃຫ້ນ້ອງຄືໂຕນີ້ ບັດໄປໄລ່ບັດຂຶ້ນ 690,000 ບໍ່ແມ່ນເນາະ ໃຫ້ເຂົ້າໃຈນຳກັນນະຄັບ. ທີ່ເວົ້າມານີ້ຄືເຈີກັບເຈົ້າຂອງແລ້ວຫັ້ນນະ. ປ້າບໍ່ນະ ນ້ອງພັດ? ໂດຍ. ຜູ້ເສື້ອແດງຫັ້ນເດ້ ສະໃພ້. ອັນນັ້ນນະ ລູກ ລູກໃພ້ບໍ່? ແບບລູກປ້າເມື່ອກີ້ນີ້ເດ້. ໂອ້ ລູກເພິ່ນ ລູກສາວເພິ່ນເນາະ. ໂດຍ. ບໍ່ແມ່ນລູກໃພ້ໃນເຮືອນນີ້ເນາະ. ໂດຍ. ຄົນປ້ານະ ຄົນນີ້ບໍ່ ທີ່ວ່າໜຶ້ງເຂົ້າໜຶ້ງນ້ຳໃຫ້ກິນນະ? ບໍ່ ປ້າຜູ້ໜຶ່ງ. ປ້າຜູ້ໜຶ່ງ. ໂດຍ. ປ້າຜູ້ທີ່ເວົ້າມື້ນັ້ນຫັ້ນເດ້ ມື້ທີ່ຂຶ້ນມາຂາມນະ ຜູ້ນັ້ນແຫຼະໜຶ້ງເຂົ້າໃຫ້ກິນ. ອໍ ຜູ້ນັ້ນ. ໂດຍ. ຜູ້ນັ້ນບໍ່? ເອີ ທີ່ລາວອັນວ່າບໍ່ໃຫ້ຮ້ານນະບໍ່? ໂດຍ. ປ້າຊິບໍ່ ຄືຍັງ ຊິເອົາເງິນໃຫ້ນ້ອງເພິ່ນໄວ້ໃຊ້ໃນຊີວິດປະຈຳວັນເນາະ. ເງິນຈຳນວນ 500 ພີ່ນ້ອງເອີຍ ເອົາໄວ້ໃຊ້ໃນຊີວິດປະຈຳວັນ ຊື້ຢູ່ຊື້ກິນນັ້ນແຫຼະ ເອົາໄວ້ແນວໃດ ເລື່ອງ ໄດ້ປ່ວຍເນາະ ຊື້ຢົງຊື້ຢາ ໃຜກໍບໍ່ຢາກເປັນດອກ ໃຜຊິຮູ້ວ່າມັນຊິເປັນຫຍັງເນາະ ຊີວິດຄົນເຮົາຫັ້ນນະ. ກໍເກັບໄວ້ໃຊ້ໃນທີ່ທີ່ຈຳເປັນ. ແມ່ນ ສົມມຸດມື້ນີ້ເຮົາອາການດີ ມື້ອື່ນເຮົາມາເຮົາເປັນໄຂ້ເດ ຊິເຮັດແນວໃດຊະ ຫັ້ນນະ ໃຜຊິຮູ້ລ່ວງໜ້າ. ໃຜຕັດຜົມໃຫ້ນ້ອງພັດ ຄືວ່າລິງໆລາຍໆ? ໝູ່ຕັດໃຫ້. ໝູ່. ໂດຍ. ຕັ້ງແກ້ງກັນບໍ່ນີ້ ຫຼືວ່າແນວໃດ ຫຼືວ່າຊົງແບບນີ້? ບໍ່ຈັກ ໝູ່ຕັດໃຫ້. ຄືວ່າຕັດແບບຄ້າຍໆແບບແນວໃດ? ອັນນີ້ ໄວລຸ້ນບໍ່? ໄວລຸ້ນ ຊົງໄວລຸ້ນ ກໍຍັງບໍ່ຈັກໄວນີ້ກໍ ຊົງໄວລຸ້ນເນາະ ເຮົາເວົ້າຫຍອກຊື່ໆ. ຜູ້ສາວເຮັດອາດຕົວອ້າຍ ຊົງຜົມເຈົ້າ. ເນາະ. ໂດຍ ຂອບໃຈ. ໂດຍ ອັນນີ້ຜູ້ໃຫຍ່ໃຈດີເພິ່ນ ທາງຝັ່ງໄທເດີ ເພິ່ນຊື່ວ່າແມ່ຟ້າ ຫຼືວ່າແມ່ຊ້ານີ້ແຫຼະເນາະ ໃຫ້ນ້ອງພັດເອີ້ນແມ່ຊະ ຕ້ອງລຸ້ນແມ່ຢູ່ແລ້ວນະ. ໂດຍ ລູກເລີຍ ເຈົ້າຈຳບໍ່ໄດ້ບໍ່ເດ ວ່າຟ້າ ບໍ່ ຫຼືຊ້າ ຈັກເພິ່ນຊື່ແນວໃດກັນແນ່ ຂຽນມາໃຫ້ຜິດບໍ່ ຫຼືວ່າຈັ່ງໃດ ກໍເລີຍເອີ້ນໄປເບິດສອງຊື່ຊະ ຊື່ຟ້າ ພີ່ຟ້າບໍ່ ຫຼືວ່າພີ່ຊ້ານີ້ນະ. ເພາະວ່າໜ້າຊິເປັນຟ້າຫຼາຍກວ່າ. ຄັນທີ່ວ່າຊື່ຊ້ານີ້ ມາຊ້າແນວນີ້ເດ້ ຊື່ຊ້າ ຊື່ແບບ ຊື່ຊ້າກໍຊື່ ຕ່າງປະເທດ ຊື່ຊ້ານີ້ກໍຊື່ອິນເຕີ ຊື່ຝຣັ່ງ ຄັນຊື່ຊ້າ. ແຕ່ວ່າຊື່ຟ້ານີ້ກໍຊິຊື່ອອກໄທໆ. ກໍດີໃຈມື້ນີ້ກໍ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເດີ ເຂົ້າມາເບິ່ງມາຊົມເນາະ ຢາກຊົດຊ່ວຍ ຫຼືວ່າມີກຳລັງສັດທາເນາະ ຢາກຊ່ວຍເຫຼືອເພີ່ມເຕີມ ຄືນ້ອງເພິ່ນນີ້ແຫຼະ ນີ້ເຮືອນຊານລານແປ້ນ ບ່ອນຢູ່ບ່ອນເຊົາ ກໍຄືຢ່າງທີ່ເຫັນ ເສົາຕັ້ງສຳລາບນີ້ກໍເປັນເງິນຂອງແມ່ວ່າຊັ້ນ ໄປຫາເງິນແລ້ວກໍໄດ້ແຕ່ເສົາຕັ້ງຢູ່ນີ້ຫຼາຍຟ້າຫຼາຍປີແລ້ວ. ຕັ້ງເສົາເທຄານໃຫ້ ຕັ້ງເສົາເທຄານໄວ້ ມາກິນເຂົ້າຫຼາຍຟ້າຫຼາຍປີແລ້ວກໍບໍ່ມີເງິນບາດນີ້ພີ່ນ້ອງເອີຍເນາະ. ຂາດການຕິດຕໍ່ ແມ່ນບໍ່? ຂາດການຕິດຕໍ່ ລາວກໍໄປມີຜົວໃໝ່ ເອົາຜົວໃໝ່ແລ້ວກໍແລ້ວບາດນີ້. ສົງໄສເຮືອນຫຼັງນີ້ໜ້າຊິປະໄວ້ໃຫ້ລູກຫາເງິນມາເຮັດເອົາເອງ ເພາະວ່າ ລູກມາຕໍ່ບໍ່? ໃຫ້ລູກຫາຕໍ່ເຕີມເອົາເອງເດີ ແມ່ຊ່ວຍໄດ້ສ່ຳນີ້ແລ້ວ. ຊິວ່າແນວໃດນ້ອງພັດ? ກໍໄດ້ ໃຫ້ລູກພາກັນຫາເງິນເດີ ມາເຮັດເອົາເອງ ເພາະວ່າແມ່ແບບໄປມີຜູ້ໃໝ່ແລ້ວ ເພິ່ນກໍໄປສ້າງຄອບສ້າງຄົວໃໝ່ແລ້ວບາດນີ້. ມີລູກມີເຕົ້າແລ້ວເນາະ. ມັນກໍຕ້ອງເປັນແນວນັ້ນໃດ໋. ມີພາລະຫຼາຍແລ້ວ ເຮົາກໍອັນນັ້ນແລ້ວບາດ ເອົາງ່າຍໆຊະ ແບບໄປເລີ່ມຕົ້ນຊີວິດໃໝ່ຫັ້ນນະ. ໂດຍ. ຄັນວ່າໄປເລີ່ມຕົ້ນຊີວິດໃໝ່ແລ້ວ ກໍໄປສ້າງຄອບສ້າງຄົວໃໝ່ກັບຄົນໃໝ່ແລ້ວ ເຮົາຜູ້ຢູ່ທາງຫຼັງນີ້ກໍຫາລ້ຽງເຈົ້າຂອງແລ້ວບາດນີ້ ຕ້ອງເອົາໂຕໃຫ້ລອດ. ຂຽດນີ້ຂາຍນີ້ໄດ້ຈັກພັນສ່ຳນີ້? ໄດ້ດອກປະມານ ຈັກກໍບໍ່ໄດ້ຮອດ 10 ພັນບໍ່ຈັກ. ບໍ່ໄດ້ແລ້ວ ຄັນແນມເຂົາຂາຍ ຄັນເຂົາຊື້ເປັນກິໂລບໍ່ໄດ້ດອກ ບໍ່ຮອດດອກ 10 ພັນນະ. ເຂົາມາຊື້ເປັນໂລບໍ່? ໂດຍ. ໂລເທົ່າໃດບາດ? ໂລ 50. ໂລ 50. ບໍ່ໄດ້. ໂລ 50 ນີ້ ໂຕໃຫຍ່ໂຕນ້ອຍລວມກັນໄດ້ເນາະ? ໂດຍ. ອໍ ບໍ່ໄດ້ດອກຊະ. ບໍ່ໄດ້. ບໍ່ໄດ້ຮອດ 10 ພັນຊ້ຳນ້ອງພັດນີ້. ໂດຍ. ເອົາໄວ້ກິນ ໄດ້ດອກ ຖ້າວ່າຂາຍກໍໄດ້ປະມານ 5,000 ນີ້ແຫຼະ. ເອົາໄວ້ປີ້ງກິນເຈົ້າຂອງ ຕົ້ມກິນປີ້ງກິນເນາະ ເງິນກໍໄດ້ແລ້ວເດ້ ເງິນກໍໄດ້ແລ້ວບາດ 3 ແສນ ເກັບໄວ້ ເງິນນີ້ກໍເກັບໄວ້ ເອົາໄວ້ໃຊ້ຈ່າຍໃນສິ່ງທີ່ຈຳເປັນເດີ. ໂດຍ. ບັດບໍ່ມີຫັ້ນແຫຼະ ຄືສົມມຸດບໍ່ມີເງິນນີ້ ນ້ອງພັດໄປຢືມໃຜຂໍໃຜ? ບ່າວລາວຊິຖາມ ໄປຂໍໃຜໄດ້ ໄປຢືມໃຜໄດ້? ຂໍໃຜກໍບໍ່ໄດ້ດອກ. ບໍ່ໄດ້ເນາະ. ໂດຍ. ຍາມເຮົາບໍ່ມີ. ແມ່ນຫັ້ນແຫຼະ ກໍເກັບໄວ້ ເກັບໄວ້ໃຊ້ໃນສິ່ງທີ່ຈຳເປັນ ເກັບໄວ້ ຖອນໄວ້ຫັ້ນນະ. ຂໍປ້າຂໍລຸງກໍຄືວ່າແຫຼະ ເພິ່ນກໍບໍ່ມີ. ລາວກໍບໍ່ສ່ຳນັ້ນ ແຖມຍັງມີລູກມີເຕົ້າ ລູກນ້ອຍ. ບໍ່ໄດ້ມີຫຍັງດອກ ແລ້ວກໍມີແຕ່ເຮືອນນັ້ນແຫຼະ ເຮືອນກໍຄືວ່າ ເບິ່ງນີ້ມັນເສົາມັນອຽງໄປ ຄືໄປຂ້າງດຽວກັນເບິດນີ້ເນາະ. ມັນໜັກ. ຄືເປັນຕາຢ້ານແທ້ນີ້. ເຮືອນຫຼັງໃຫຍ່. ເສົາບັດເສົາຕັ້ງ ເສົາຕັ້ງອີກ. ເສົາໄວ້ນີ້ເສົາບໍ່ແໜ້ນເດ້. ເຂົາເຈົ້າຄືບໍ່ຄ້ຳໄວ້ນີ້ເນາະ ທາງນັ້ນເນາະ. ລົມມາແຮງໆ ມັນບໍ່ຍູ້ລົງພຸ້ນ ເປັນຕາຢ້ານເນາະ. ອຽງໄປພຸ້ນເບິດ. ຊິວ່າເສົາປູນນັ້ນ ຕີນເສົາແບບນີ້ມັນມີເຫຼັກຢູ່ກໍຈິງ. ໂອ້ຍ ຄັນຍູ້ຄືນໃຫ້ຄົນຍູ້ມັນຢາກຍາກ ມັນຫຼັງໃຫຍ່ໂພດ. ມັນມີເຫຼັກຢູ່ກໍຈິງນີ້ ແຕ່ນ້ອງພັດຂຶ້ນໄປຍ່າງນີ້ມັນບໍ່ໄດ້ເພື່ອນບໍ່? ບໍ່ໄດ້ໂຍກເຍກໂຍກເຍກບໍ່? ມັນເພື່ອນຢູ່. ເສົາອຽງ ຄັນເສົາຝັງດິນຊິບໍ່ວ່າເດ້ ເສົາຕັ້ງແບບນີ້. ລົມມາແລ້ວມັນຕັດ. ຕາມນັ້ນແຫຼະພີ່ນ້ອງເອີຍເນາະ ບ່າວລາວກໍຍິນດີທີ່ຈະເປັນສະພານບຸນໃຫ້ເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ. ກໍສຸດທ້າຍກໍຂໍອວຍພອນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ ຄືພີ່ຟ້າຫັ້ນລະ ພີ່ຟ້າ ຫຼືວ່າພີ່ຊາແຫຼະ ເພິ່ນຢູ່ດີມີແຮງເນາະ ໃຫ້ເພິ່ນລ່ຳເພິ່ນລວຍ ສຸຂະພາບເຂັ້ມແຂງເດີ ທີ່ວ່າໄດ້ຍື່ນໄມ້ຍື່ນມືເນາະ ເຂົ້າມາຊົດຊ່ວຍຄົນທີ່ວ່າເຂົາທຸກຍາກລຳບາກພີ່ນ້ອງເອີຍ. ຄືລາວກະບໍ່ໄດ້ລ່ຳໄດ້ລວຍ ລາວກະເປັນຄົນແບບວ່າຫາເຊົ້າກິນຄ່ຳຄືກັນ ຄົນທຳມາຫາກິນນີ້ແຫຼະ ຄົນເຮັດວຽກເຮັດງານຄືກັນເດີນ້ອງພັດເດີ. ໂດຍ ແຕ່ວ່າເພິ່ນເຫັນອັນໂຕນ້ອງນີ້ລຳບາກລຳບົນຫັ້ນນະ ເພິ່ນກໍເລີຍຢາກຊ່ວຍຫັ້ນນະ ມີນ້ຳຈິດນ້ຳໃຈວ່າຊັ້ນຊະ ແບ່ງປັນເອື້ອເຟື້ອເປັນມະນຸດມະນານຳກັນຫັ້ນນະ. ເພາະວ່າເພິ່ນກໍອາດຈະມີແບບວ່າໂອກາດ ແລະກະຕົ້ນທຶນທີ່ດີກວ່າເຮົາຫັ້ນນະ ມີຊ່ອງທາງທຳມາຫາກິນທີ່ດີກວ່າເຮົາຫັ້ນນະ ເພິ່ນກໍເລີຍແບ່ງປັນ ຊິປະມານນັ້ນແຫຼະພີ່ນ້ອງເອີຍ. ກໍໄດ້ຍາວໄດ້ຄລິບນີ້ກໍໄດ້ ຊິໄດ້ຈົບຄລິບໃຫ້ນ້ອງພັດ. ຂອບຄຸນ ຂອບຄຸນອັນ ຜູ້ໃຫຍ່ ຜູ້ໃຫຍ່ເພິ່ນ ນ້ອງພັດ ຍົກມືຂຶ້ນ. ພີ່ຟ້າ ຟ້າລະພີ ແມ່ຟ້າ ຂອບຄຸນແມ່ຟ້າ. ຂອບຄຸນແມ່ຟ້າ ທີ່ຝາກເງິນມາໃຫ້ລູກ ທີ່ຝາກເງິນມາໃຫ້ລູກ. ເອົາ ລອງເບິ່ງດູບາດນີ້ ອວຍພອນເພິ່ນ ໃຫ້ເພິ່ນເປັນຫຍັງ ເວົ້າໄປແນວມັນດີໆ. ໃຫ້ເພິ່ນລ່ຳເພິ່ນລວຍ ໂດຍ ໃຫ້ຢູ່ດີມີແຮງ ໃຫ້ເປັນ ໃຫ້ຫຍັງບາດນີ້ ໃຫ້ສຸຂະພາບເຂັ້ມແຂງ. ວ່າໄປ ຈົບແລ້ວບໍ່? ສາທຸໂລດແຫຼະ ຄັນວ່າເບິດສ່ຳນັ້ນກໍດີເນາະ. ໂດຍ ສາທຸ. ຍັງຄິດ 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 ຍັງຄິດຫາຄຳມັນ ໂດຍ ຄຳເວົ້າ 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 ກໍສ່ວນມາກເຮົາກໍບໍ່ມີຫຍັງຕອບແທນເພິ່ນດອກ ນອກຈາກຄຳຂອບຄຸນ ແລ້ວກໍຂອບອົກຂອບໃຈເພິ່ນ ແລ້ວກໍທຳຂະຫຍັນຂັນແຂງ ທຳຄວາມດີຫັ້ນແຫຼະ ໃຫ້ເພິ່ນຮູ້ເພິ່ນເຫັນຄືເກົ່າ ພີ່ນ້ອງເອີຍເນາະ. ຕາມນັ້ນແຫຼະ ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີ. ເປັນກຳລັງໃຈໃຫ້ເດີນ້ອງພັດ. ໂດຍ ສູ້ໆຕໍ່ໄປເນາະ ຊີວິດ ໂດຍ ບໍ່ສິ້ນກໍດີ້ນກັນຕໍ່ໄປເນາະ. ເຮົາເປັນຜູ້ຊາຍກໍຕ້ອງແຂງແຮງ ອົດທົນຫັ້ນນະພີ່ນ້ອງເອີຍ ສູ້ຕໍ່ໄປເນາະ. ທຸກຄົນຍ່ອມມີອຸປະສັກ ມີບັນຫາຊີວິດຫັ້ນນະ ແຕ່ລະຄົນມັນກໍແຕກຕ່າງກັນໄປເນາະ. ດີ້ນລົນກັນ ສູ້ຊົນກັນໄປ ຢູ່ຊື່ໆບໍ່ໄດ້ດອກ ເພື່ອປາກເພື່ອທ້ອງ. ເຮົາໄປຊຸມື້ນະ ເຮົາຍັງເພື່ອປາກເພື່ອທ້ອງ ເພື່ອປາກເພື່ອທ້ອງພີ່ນ້ອງ. ອ້າວ ສະບາຍດີນ້ອງພັດ. ໂດຍ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂດຍ ໂອເຄ ໂຊເງິນກ່ອນ ຈັບເງິນຂຶ້ນເດີ ບ່າວລາວຊິຖ່າຍ. ອັນນີ້ນີ້ຈັບຂຶ້ນ ຫັນຫົວຂຶ້ນ. ນີ້ແບບນີ້ ຈັບ ຈັບ ຈັບເບິດສອງຂ້າງ ເປັນຢູ່ແລ້ວຫວາ. ໂອເຄ ລຽວເບິ່ງ ໜຶ່ງ ສອງ ສາມ ໂອເຄ.